ພີ່ນ້ອງ ວິທີຕອກຕະປູຂັດວົງກົບ ບ້ານເຮົາເຂົາເຮັດແນວໃດພີ່ນ້ອງ ເຮັດແບບນີ້ພີ່ນ້ອງ. ຊ່າງປົນກໍບໍ່ຮູ້ວ່າຢູ່ປະເທດເຂົາຊິຕອກແບບໃດ. ບ້ານເຮົາຊິຕອກນຳຕະປູ 10 ເຂົ້າກ່ອນ ຕະປູ 10 ຕອກຕະປູ 10 ລົງໃສ່ຕົວແມ່ ຕົວມັນເປັນຮູ ອັນເອີ້ນຕົວແມ່ເນາະ ພີ່ນ້ອງເນາະ. ຫຼັງຈາກໂຕຊ່າງປົນຕອກລົງໄປ ໃຫ້ແມ່ນຕົວຜູ້ ຕອກຕົວຜູ້ລົງໄປຫາຕົວແມ່ ນຳຕະປູ 10 ລົງກ່ອນພີ່ນ້ອງ ເພາະວ່າເຮົາໃຊ້ຕະປູມີແຕ່ສາມຫຼອກ. ຫຼັງຈາກຕອກຕະປູ 10 ລົງໄປແລ້ວ ເຮົາມາເຈາະຂັດບາດນີ້ ຕອກນຳເຂົ້າໄປຕະປູ 8 ເຂົ້າໄປອີກ ຂັດບໍ່ໃຫ້ມັນນິ່ງຕີງບາດນີ້. ບ້ານເຮົາຊິເຮັດແບບນີ້ພີ່ນ້ອງ ບໍ່ຮູ້ວ່າພີ່ນ້ອງຝັ່ງໄທ ຫຼືວ່າປະເທດອື່ນໆເຮັດແບບໃດ ກໍລອງໄປເຮັດເບິ່ງພີ່ນ້ອງ. ຖ້າເປັນປະໂຫຍດກໍຝາກເປັນກຳລັງໃຈໃຫ້ແດ່.